ຊ້ແລ້ວໜ້າຂາວເລີຍ ໂດຍທີ່ບໍ່ຄຳນຶງເຖິງຄວາມປອດໄພ. ລາຍການໜູນາພາລົມມື້ນີ້ ໜູນາຈະພາທຸກຄົນເນາະ ມາທຳຄວາມຮູ້ຈັກກັບ CEO ຫຼືວ່າເຈົ້າຂອງແບຣນກາເຟດີພາ. ສະບາຍດີ. ສະບາຍດີ. ກ່ອນອື່ນຢາກໃຫ້ເອື້ອຍນະແນະນຳໂຕໃຫ້ກັບ FC ທຸກໆຄົນໄດ້ຮູ້ຈັກກ່ອນ. ໂດຍ ສະບາຍດີເດີ ຊື່ເອື້ອຍສຸກສັນເນາະ ແລະບາງຄົນເອີ້ນວ່າແມ່ສຸກສັນເນາະ ຄືເປັນເຈົ້າຂອງແບຣນກາເຟດີພາສຄອບຟີໂຕນີ້ເນາະ ເປັນກາເຟບຳລຸງສາຍຕາເຈົ້າ. ໂດຍ ຂໍເຂົ້າເລື່ອງເລີຍຊະເນາະ ຢາກຮູ້ວ່າກ່ອນທີ່ເອື້ອຍນະຈະເຂົ້າວົງການອອນລາຍຫັ້ນນະ ແບບມັນມີຈຸດໃດທີ່ມາເຮັດໃຫ້ເອື້ອຍນະກ້າວເຂົ້າມາ ກ້າວເຂົ້າມາເປັນເຈົ້າຂອງແບຣນ? ແມ່ນ ກ້າວເຂົ້າມາອອນລາຍກ່ອນຊະ. ອໍ ຄືເລີ່ມຕົ້ນເນາະ ຈາກການຂາຍອອນລາຍກໍຄືເຂົ້າມາໃນປີ 2018. ວ້າວ. ໃນ ນະຕອນນັ້ນກໍຄືກຳລັງເລີ່ມແບບທຸກຄົນເອົາສື່ໃນການເຮັດອອນລາຍເຂົ້າມາຂາຍເຄື່ອງ. ມີຄົນມາໄລຟ໌ສົດຂາຍເຄື່ອງເອີຍເນາະ ບາງຄົນກໍຂາຍເຄື່ອງແບບຕອນນັ້ນແບບ ອຸ້ຍ ຖາມວ່າຄືຫຍຸ້ງຍາກກວ່າປັດຈຸບັນນີ້ ຄືປັດຈຸບັນນີ້ນະງ່າຍແຮງໃນການຂາຍອອນລາຍ. ສະແດງວ່າປັດຈຸບັນນີ້ງ່າຍ ງ່າຍກວ່າແຕ່ກ່ອນໆເລີຍ. ແມ່ນໆໆ. ໂອ້ ສະໄໝຕະກີ້ຄືເຮົາຂາຍອອນລາຍເນາະ ກໍຄືເວລາເຮົາຈະຈັດສົ່ງເຄື່ອງ ຫຼືຈະໄປຝາກເຄື່ອງ ເຮົາຕ້ອງແລ່ນຕາມລົດ. ແມ່ນໆໆໆ. ເຮົາຕ້ອງແລ່ນຕາມລົດ ກໍຄືສົມມຸດວ່າເຮົາມີລູກຄ້າທາງສາຍເໜືອ ກໍຕ້ອງໄປຄິວລົດສາຍເໜືອ ມີລູກຄ້າສາຍໃຕ້ ກໍຕ້ອງໄປຄິວລົດສາຍໃຕ້ ໃນການຝາກເຄື່ອງເນາະ. ເພາະວ່າໂລຈິສຕິກນະຕອນນັ້ນຄືຍັງບໍ່ປັງ ແລ້ວກໍບໍ່ດັງ ແລ້ວກໍບໍ່ຫຼາຍຄືໃນນະປັດຈຸບັນນີ້. ປັດຈຸບັນນີ້ຄືແບບຫຼາຍ. ຕອນນັ້ນມີແຕ່ກຽງໄກ ເຫັນບໍ່ ເວລາຈັດສົ່ງເຄື່ອງເນາະ. ແມ່ນ. ແຕ່ວ່າດຽວນີ້ຄືຫຼາຍແຮງ ກໍຄືແບບ ຈົນບໍ່ຮູ້ວ່າຊິເລືອກໂຕໃດວ່າຊັ້ນ ຊະ ຈົນບໍ່ຮູ້ວ່າຊິສົ່ງໂຕໃດ ຄືປັດຈຸບັນນີ້ນະເນາະ ຄືຫຼາຍແຮງ. ໂອ້ ແລ້ວສິ່ງໜຶ່ງເນາະທີ່ເຮັດໃຫ້ຕົວເອງກ້າວເຂົ້າມາຂາຍໃນອອນລາຍ ກໍຄືເປັນຄົນມັກທ່ຽວ. ໂອ້ ເປັນຄົນມັກທ່ຽວ ເປັນຄົນທີ່ບໍ່ຄ່ອຍມີເວລາ. ແມ່ນບໍ່ ໄດ້ຍິນຄ່າວໆເນາະ ວ່າແມ່ນີ້ນະເຄີຍໄປທ່ຽວຕ່າງປະເທດມາຫຼາຍປະເທດເຕີບ. ແມ່ນ ອັນນີ້ມາຈາກການຂາຍອອນລາຍເລີຍເດ້. ຈາກອອນລາຍໂດຍຕົງ. ແມ່ນ ຈາກການຂາຍອອນລາຍເລີຍ. ກໍຄືຈາກການຂາຍສິນຄ້າ ຄືຂາຍກາເຟເນາະ ແຕ່ບໍ່ໄດ້ແມ່ນກາເຟແບຣນຕົວເອງເນາະ. ເປັນການຂາຍກາເຟ ຄືບໍລິສັດນັ້ນເຂົາເຈົ້າມີສິນຄ້າຫຼາຍໂຕ ແຕ່ວ່າເຮົາເລືອກທີ່ຈະເຮັດຂາຍກາເຟ ຍ້ອນວ່າເຮົາເປັນຄົນໜຶ່ງທີ່ກິນກາເຟ. ແລ້ວໄປອ່ານມາ ໄປເສີດມາເນາະ ເຂົາເຈົ້າບອກວ່າລວຍລະດັບຕົ້ນໆຂອງໂລກ ຫຼືວ່າທຸລະກິດທີ່ມັນໄປໄດ້ດີໃນໂລກເຮົານີ້ນະ ລອງຈາກນ້ຳມັນກໍຄືກາເຟ. ກໍເລີຍຕັດສິນໃຈແບບ ໂອ້ ເປີດບິນກາເຟນີ້ແຫຼະໄປ ແລ້ວຕົວເອງກໍເປັນຄົນໜຶ່ງທີ່ມີອອຟລາຍ ຂາຍເສື້ອຜ້າ ຂາຍເຄື່ອງນຸ່ງ ອັນໃດທີ່ມັນເປັນເງິນເປັນຄຳເກັບມາຂາຍໝົດເລີຍ ກໍຄືມັກຂາຍ. ເຮັດຫຼາຍຢ່າງ ສາລະພັດ. ຂໍແຕ່ວ່າອັນໃດທີ່ວ່າເຮັດແລ້ວໄດ້ເງິນ ເຮັດແລ້ວມັນຖືກຕໍ່ກົດໝາຍບ້ານເມືອງ ກໍຄືເຮົາເຮັດໄປເລີຍຈັ່ງຊີ້ເນາະ. ແມ່ນໆ. ຂໍຖາມແມ່ອີກແດ່ໄດ້ບໍ່ວ່າປະເທດທີ່ແມ່ໄປມາແລ້ວນັ້ນຄືປະເທດຫຍັງແດ່? ໄປມາເນາະ ກໍຈະມີຝຣັ່ງເນາະ ເກົາຫຼີ ຫວຽດນາມ ສະວິດ ອິດຕາລີ. ໂອ້ ຖືວ່າຫຼາຍປະເທດເຕີບ. ອັນນີ້ກໍຄືໄດ້ມາຈາກການຂາຍອອນລາຍລ້ວນໆ. ແມ່ນແລ້ວ ຈາກການຂາຍອອນລາຍເລີຍ. ອັນນີ້ໄປຄົນດຽວບໍ່ ຫຼືວ່າຈັ່ງໃດ? ເຮົາກໍຕ້ອງເອົາຄົນທີ່ເຮົາຮັກໄປນຳເນາະ. ເດ້ ໄປກັບແຟນ ໄປກັບຜົວເຈົ້າ. ຄັກແຮງຈິເຈົ້າ ຖືວ່າເປັນຜູ້ຍິງທີ່ແບບວ່າ ເຮົາເອີ້ນວ່າລົງມືເຮັດ ແລະກະພັດທະນາຕົວເອງບໍ່ຢຸດ ຂໍແຕ່ວ່າອີ່ຫຍັງທີ່ມັນເຮັດແລ້ວມັນໄດ້ມັນດີກໍຄືເຮັດໄປ ແລະກະພາຕົວເອງເນາະ ແລະກະພາຄົນທີ່ເຮົາຮັກກໍຄືສາມີ ຄືຜົວຫັ້ນແຫຼະເນາະ ໄປທ່ຽວນຳຈັ່ງຊີ້ນະ. ໂອ້ ຖືວ່າເປັນຄວາມຝັນຂອງຫຼາຍໆຄົນທີ່ແບບວ່າຢາກໄປນັ້ນໄປນີ້ ຄືຢາກພາຄົນທີ່ເຮົາຮັກໄປນຳ. ອັນນີ້ຄືເປັນຈຸດເລີ່ມຕົ້ນເລີຍເນາະຄຸນແມ່ເນາະ. ແລ້ວຄຳຖາມສຸດທ້າຍ ເປັນຫຍັງແມ່ຈຶ່ງຕ້ອງເລືອກເຮັດກາເຟ ແລະມັນຕ້ອງເປັນກາເຟເທົ່ານັ້ນບໍ? ເພາະວ່າກາເຟນີ້ນະ ມັນເປັນອີ່ຫຍັງທີ່ແບບມີຄູ່ແຂ່ງຫຼາຍ. ຄືປັດຈຸບັນເຮົາໄປຫ້າງໄປຮ້ານໄປນັ້ນໄປນີ້ນະ ຈະມີກາເຟເກືອບວ່າເຕັມເລີຍເດ້. ເປັນຫຍັງຕ້ອງເຮັດກາເຟແມ່? ຖ້າຖາມວ່າເປັນຫຍັງຕ້ອງເຮັດກາເຟ ຕ້ອງຖາມກ່ອນວ່າກ່ອນທີ່ຈະເຮັດກາເຟເຮັດຫຍັງແດ່? ເດ້ ຄັນເວົ້າແລ້ວກໍຍາວແມ່ນບໍ່ນີ້? ເດ້ ເຮັດມາຫຼາຍໂຕແລ້ວເນາະ ບໍ່ວ່າຈະເປັນຄຣີມ ວ່າຈະເປັນເຊຣັມເນາະ ກະເຮັດສະບູກໍເຮັດມາແລ້ວເນາະ. ແຕ່ວ່າສຸດທ້າຍແລ້ວເນາະ ອັນນີ້ຄືຈະຝາກໄວ້ສຳລັບຄົນທີ່ຢາກຄິດຈະເຮັດແບຣນເດີ ໃຫ້ເລືອກເຮັດສິນຄ້າທີ່ຕົວເອງຖະໜັດກ່ອນອັນດັບແລກ. ສິ່ງທີ່ເຮົາເລືອກທີ່ຜ່ານມານັ້ນ ຄືເຮົາເລືອກຈາກການທີ່ແບບວ່າ ເຮົາມີຄົນອ້ອມຂ້າງເປັນບັນຫາຕົວນັ້ນ. ຄືກ່ອນຈະເຮັດຄຣີມເຮັດເຊຣັມ ກໍຄືມີນ້ອງຮັກຄົນໜຶ່ງທີ່ລາວມີບັນຫາເລື່ອງສິວ ແລ້ວກໍເລີຍໄປຮູ້ຈັກໂຮງງານໜຶ່ງ ລາວເປັນເຈົ້າຂອງໂຮງງານທີ່ໂດດເດັ່ນໃນເລື່ອງຂອງຄຣີມແລ້ວກໍເຊຣັມເນາະ. ແຕ່ດ້ວຍຄວາມທີ່ມັນເປັນໃນການເຮັດອໍແກນິກເນາະ ຄຣີມອໍແກນິກ ເຊຣັມອໍແກນິກ ມັນຊ່ວຍປົວຄົນທີ່ມີບັນຫາ ເຊັ່ນແພ້ສານບໍ ອີ່ຫຍັງບໍໄດ້. ແຕ່ວ່າຄົນສ່ວນໃຫຍ່ກໍຄືຢາກໃຊ້ແລ້ວໜ້າຂາວເລີຍ. ຢາກໃຊ້ແລ້ວໃຫ້ມັນຂາວ ແມ່ນໆ ຄືແບບຕິດຄຳວ່າຂາວ. ແມ່ນ. ໂດຍທີ່ບໍ່ຄຳນຶງເຖິງຄວາມປອດໄພ. ແມ່ນໆ ຄົນປັດຈຸບັນນີ້ ອັນໃດທີ່ແບບຂາວໆ ຂາວແບບໄວນີ້ນະ ເຫັນຜົນໄວໆ ເຫັນຜົນໄວໆນີ້ມັກ. ແມ່ນ ແບບບູມປຸບປັບປຸບປັບ. ແມ່ນ ແລ້ວຮູ້ອີກໄດ້ວ່າມັນບໍ່ດີ. ແມ່ນ. ຮູ້ໄດ້ວ່າມັນມີສານ ແຕ່ກໍມັກ ແຕ່ກໍມັກເດ້ນະ. ແຕ່ວ່າດ້ວຍຄວາມທີ່ຕົວເອງເປັນຄົນທີ່ອັນໃດກໍຊ່າງ ຢາກເຮັດທີ່ມັນຖືກຕ້ອງ ແລະກິນຍາວນານເນາະ ຈົນແບບມານັ່ງກັບມາຄິດທົບທວນຕົວເອງວ່າ ເຮີ້ຍ ເປັນຫຍັງເຮົາຄືບໍ່ລອງເຮັດໃນສິ່ງທີ່ເຮົາມັກ ໂດຍທີ່ບໍ່ຟັງສຽງຜູ້ໃດເລີຍ ເພາະທີ່ຜ່ານມາເຮົາຟັງຄົນອື່ນຫຼາຍແລ້ວ. ລອງມາຕັດສິນໃຈຟັງສຽງຕົວເອງ ແລ້ວຜົນຕອບຮັບຕົວເອງເຮັດໃຫ້ຕົວເອງໄປຫຼາຍໆປະເທດ ເຫັນຫຼາຍປະເທດ ເກືອບຮອດ 10 ປະເທດ ໂດຍການທີ່ຕົວເອງຂາຍກາເຟ ເຊິ່ງບໍ່ໄດ້ແມ່ນກາເຟແບຣນຕົວເອງ ຂາຍກາເຟແບຣນອື່ນ ແລ້ວຖາມ ຖ້າເຮົາເຮັດກາເຟແບຣນເຮົາເອງມາ ແລ້ວຕອບໂຈດກັບຕົວເອງເນາະ ເຊິ່ງກາເຟຂອງເຮົາທີ່ຂາຍຢູ່ເປັນກາເຟບຳລຸງສາຍຕາ. ແມ່ນ ແລ້ວຫຼາຍຄົນທີ່ມີບັນຫາກ່ຽວກັບສາຍຕາ ພໍແບບເຮັດມາເລື້ອຍໆ ແລ້ວຮູ້ສຶກວ່າ ເອີຍ ມາຖືກ ຕອບໂຈດ ຕອບໂຈດ ແມ່ນວ່າມີລູກຄ້າຫຼາຍ ແຕ່ວ່າເຮົາຈະເຮັດແຕກຕ່າງ ເຊິ່ງເອີ້ນໄດ້ວ່າກາເຟຂອງເຮົາເປັນກາເຟວິຕາມິນ ທີ່ບໍ່ຄືແບຣນໃດແນ່ນອນ. ແມ່ນໆ ຍອມຮັບເລີຍວ່າບໍ່ຄືແບຣນໃດແນ່ນອນເລີຍ. ແລ້ວບັດນີ້ຕອນນີ້ນະ ແມ່ມາຮອດລັອດທີເທົ່າໃດແລ້ວ? ປັດຈຸບັນນີ້ມາຮອດລັອດທີ 10 ແລ້ວ. ປ້າ ລັອດທີ 10 ຖ້າຖາມວ່າມັນປັງແລ້ວບໍ່ ກໍຕອບໄດ້ວ່າປັງແລ້ວເດ້ເນາະ ສ່ຳນີ້ເນາະ. ແມ່ນໆ ຖືວ່າປັງແລ້ວ ເພາະວ່າສິນຄ້າຂອງເຮົາມັນຕິດຕະຫຼາດໄປແລ້ວ. ເຈົ້າ ນີ້ແຫຼະເນາະ ມີຜູ້ໃດແດ່ເຄີຍກິນ ແລ້ວກໍເຄີຍລອງເນາະ ຄືບອກເລີຍວ່າໜູນາເອງກໍເປັນຄົນໜຶ່ງທີ່ແບບຕິດຕາມເອື້ອຍເພິ່ນຈັ່ງຊີ້ແຫຼະ ຂໍອະນຸຍາດເອີ້ນເອື້ອຍຊະ ເນື່ອງຈາກວ່າໜ້າເດັກແຮງ ມີເຄັດລັບອີ່ຫຍັງບໍ່? ເຄັດລັບບໍ່ມີຫຍັງເນາະ ກິນກາເຟທຸກມື້. ເດ້ໆ ເຈົ້າ ຕ້ອງລອງໄປກິນ ລອງໄປຊິມເບິ່ງເລີຍເດີ ເປັນກາເຟທີ່ບໍ່ມີນ້ຳຕານ ແມ່ນ ແລ້ວກໍຄາເຟອີນຕ່ຳ. ຖືກຕ້ອງ ໂອ້ຍ ເຈົ້າເອີຍ ຢາກໃຫ້ພວກເຈົ້າໄດ້ລອງອີ່ຫຼີເດີ ໂຕນີ້ເດີ. ວ່າແຕ່ຊ່ວງນີ້ນະ ເປັນລັອດ 10 ແລ້ວເນາະ. ແມ່ນ ຢາກຮູ້ວ່າເອື້ອຍນະມີໂປຫຍັງແດ່ ເພື່ອທີ່ຈະມອບໃຫ້ກັບ FC ທີ່ແບບວ່າເຂົ້າມາເບິ່ງລາຍການຂອງເຮົາ. ໂອ້ຍ ແນ່ນອນເນາະ ເຮົາຈັດໂປຣໂມຊັນໃຫ້ເດີເນາະ. ກ່ອນທີ່ເຮົາຈະເວົ້າເລື່ອງຂອງໂປຣໂມຊັນ ເຮົາຂໍເວົ້າເລື່ອງຂອງສັບພະຄຸນກ່ອນເນາະ. ຄືກາເຟຂອງເຮົາຈະເປັນກາເຟບຳລຸງສາຍຕາ ເປັນກາເຟວິຕາມິນ ແລະ ເປັນວິຕາມິນທີ່ເຮົານຳເຂົ້າຈາກຝຣັ່ງເສດເນາະ. ຄືເຮົາຄັດສັນສານສະກັດດີໆ ເຂົ້າມາໄວ້ຢູ່ໃນຖົງກາເຟຖົງນີ້ເນາະ. ຄືລາຄາກໍຖືກແຮງ ຊ່ວງນີ້ມີໂປເດີ ໜຶ່ງແຖມໜຶ່ງ ສອງແຖມສອງ ຫ້າແຖມຫ້າ 10 ແຖມ 10 ມີໂປຂູດລຸ້ນໂຊກພ້ອມເນາະ. ຜູ້ໃດຊື້ໄປ ຢ່າລືມເນາະ ໃນໜ້າຖົງຈະມີສະຕິກເກີນ້ອຍໆ ສີເຫຼືອງໆ ຂູດເລີຍ ເຫັນລາງວັນໃດຮັບລາງວັນນັ້ນໄປເລີຍ. ລັອດນີ້ເຮົາແຈກລົດຈັກໃຫ້ໄຟຟ້າໃຫ້ຂີ່ເດີ. ປ້າ ເຈົ້າ ຖືວ່າໃຜທີ່ຊື້ໃນລັອດນີ້ ຖືວ່າຄຸ້ມ ມີການແຈກລົດຈັກໄຟຟ້າຂຶ້ນອີກຈັ່ງຊີ້ນະ. ແຈກແທ້ແຈກຈິງ ກໍຄືຕ້ອງເປັນແບຣນດີພາດຈັ່ງຊີ້ເນາະ. ກ່ອນອື່ນກໍຄືຕ້ອງຂອບໃຈເອື້ອຍຫຼາຍໆເດີ ທີ່ວ່າມາອອກລາຍການນຳເນາະ. ອັນນີ້ກໍຖືວ່າເປັນຄລິບແລກ ເປັນ EP ແລກຂອງລາຍການເຮົາເລີຍ. ຜິດພາດປະການໃດເນາະ ກໍຄືຕ້ອງຂໍໂທດຂໍອະໄພນຳ ແລ້ວກໍຝາກຕິດຕາມເບິ່ງເນາະ ຕອນຕໍ່ໄປວ່າຈະເປັນໃຜທີ່ເຮົາຈະເອົາມາອອກລາຍການຂອງເຮົາ. ຈັ່ງໃດກໍຝາກຕິດຕາມກັນແດ່ເດີ.